ມື້ນີ້ນ້ອງແບນຊິພາມາເຮັດແກງໜໍ່ໄມ້ສົ້ມແຊບໆ ພີ່ນ້ອງ. ກ່ອນອື່ນເຮົາກໍໃສ່ນ້ຳສະອາດ ເພື່ອຊິນຳໜໍ່ໄມ້ສົ້ມໄປຕົ້ມ. ໜໍ່ໄມ້ສົ້ມນີ້ແນະນຳໃຫ້ເອົາໄປລ້າງກ່ອນເດີ ຊີມເບິ່ງກ່ອນ. ຄັນມັນເຄັມແຮງກໍລ້າງຫຼາຍໆນ້ຳ ແຕ່ຄັນບໍ່ເຄັມກໍບໍ່ລ້າງຫຼາຍ. ວິທີປຸງຄືເຮົາຊິໃສ່ຜັກສີໄຄ ເຂົ້າ ຫຼັງຈາກນັ້ນເຮົາກໍມາຕຳບັກເຜັດ. ບັກເຜັດແມ່ນເຮົາຕຳໃຫ້ແຫຼກ. ຄັນເຮົາມັກເຜັດເຮົາກໍໃສ່ຫຼາຍ ມັກບໍ່ເຜັດກໍໃສ່ໜ້ອຍ. ແຕ່ວ່າຄືບັກເຜັດໂຕນີ້ມັນບໍ່ເຜັດແຮງເນາະ ເຮົາກໍເລີຍແບບໃສ່ຫຼາຍໆ ເພາະວ່າເຮົາເປັນຄົນແບບມັກລົດຊາດຈັດຈ້ານຫັ້ນນະພີ່ນ້ອງ. ເພາະວ່າຄັນລົດຊາດບໍ່ຈັດຈ້ານຫັ້ນ ເຮົາຮູ້ສຶກວ່າມັນບໍ່ເຖິງໃຈ ບໍ່ຄັກ. ຫຼັງຈາກນັ້ນເຮົາກໍປຸງໃສ່ແປ້ງນົວ. ເຄື່ອງປຸງເຮົາຈະໃສ່ບໍ່ຫຼາຍໆເດີ ມີແຕ່ແປ້ງນົວກັບປາແດກເທົ່ານັ້ນ. ປາແດກກະເປັນປາແດກເອົາມາຈາກບ້ານ ຈາກຝັ່ງລາວເຮົາເນາະ. ອັນນີ້ກະໝໍ້ມັນຟົດແລ້ວເດີ ເຮົາຈັ່ງໄດ້ໃສ່ປາ ເພາະວ່າເຮົາເຮັດດ້ວຍໝໍ້ເຂົ້າຫຸງ ມັນກະເລີຍແບບເບິ່ງຄືຊິບໍ່ຟົດ ທີ່ຈິງແລ້ວມັນຟົດຂ້າງລ່າງ. ຫຼັງຈາກນັ້ນເຮົາກໍງົມຝາໄວ້ ລໍໃຫ້ມັນສຸກ ແລ້ວເຮົາຈັ່ງຄ່ອຍໃສ່ຜັກຂະແຍງ ຫຼືວ່າຜັກນາງຕູ ຄັນໄທເຮົາກໍເອີ້ນວ່າຜັກແມງລັກ. ອັນນີ້ເປັນຕາແຊບຫຼາຍ ສູດນີ້ບອກເລີຍວ່າໂຄດແຊບ. ໜໍ່ໄມ້ນີ້ເປັນໜໍ່ໄມ້ທີ່ເຮົາຊື້ເພິ່ນມາເດີ ແຕ່ວ່າມັນກໍບໍ່ຢາກສົ້ມແຮງ ມັນກໍລົດຊາດບໍ່ຄ່ອຍເຖິງໃຈປານໃດເນາະ.